ຖ່າຍມຸມໜ້າບ້ານກໍຊິເປັນຈັ່ງຊີ້ ມັນເຮັດໃຫ້ຝາດຳໆແບບນີ້ແຫຼະ ນ້ອງບໍ່ທັນໄດ້ທາສີໃໝ່. ຫ້ອງເກົ່າເຮົານອນເນາະ ເປັນ ບໍ່ມີອີ່ຫຍັງປູ ມີແຕ່ໄມ້ແປ້ນ ມີແຕ່ໄມ້ແປ້ນ. ສະບາຍດີທຸກຄົນເນາະ ນີ້ເຮົາກຳລັງຊິເດີນທາງເມືອບ້ານເນາະ ຫຼັງຈາກແລ້ວແລ້ວງານໃສ່ບອກໃສ່ບາດໃສ່ບຸນຮຽບຮ້ອຍເບິດເລີຍເນາະ ກັບບ້ານ ເມືອກັບປ້າລຸງ ເຊິ່ງວ່າລາວອອກຕະຫຼາດມາເນາະ ເພື່ອເອົາເຄື່ອງມາຂາຍ. ນີ້ຊິເປັນເຄື່ອງຂອງເອົາມາຂາຍ ຢາງຫຼອກຢາງລົດເນາະ ອັນນີ້ຜັກເອົາມາກິນ ເຫຼືອຈາກງານບຸນ ໂນ່ນນີ້ນັ້ນ ນົມເຂົ້າຕົ້ມເນາະ ກຽມຈັດລະ. ເອົາເນາະ ຫຸ້ມຫໍ່ຮຽບຮ້ອຍແລ້ວ ກຽມເດີນທາງ. ເອົາເນາະ ກໍຖືວ່າໄດ້ເວລາເດີນທາງກັບບ້ານແລ້ວເນາະ ກະເດີນທາງຂຶ້ນມາເສັ້ນທາງຢູ່ປາກຊ່ອງເນາະ ຖືວ່າຫົນທາງນີ້ກໍ ໂອ້ຍ ຫົນທາງດີພີ່ນ້ອງ ຊິງເປັນຊິງ ໂຄສົກກໍໄດ້ ໂຄສົກກໍເປັນໂຊເຟີເນາະ ຂີ່ມາຕອນນີ້ກໍຢູ່ແຖວຫຼັກ 30 ເນາະ ຫຼັກ 30 33 ປະມານນີ້. ອາກາດຊ່ວງນີ້ກໍຝົນຕົກເນາະ ກໍຊິເປັນປາຍຝົນຕົ້ນໜາວເນາະ ກຳລັງຊິເບິດລະດູຝົນເນາະ ແລ້ວກໍກຽມເຂົ້າສູ່ລະດູໜາວທີ່ປາກຊ່ອງເນາະ. ໂອ້ຍ ອາກາດທີ່ປາກຊ່ອງນີ້ເຢັນ ເຢັນຈ້ອຍໆພຸ້ນແຫຼະ ເຢັນຈົນບໍ່ຢາກອາບນ້ຳພຸ້ນແຫຼະເນາະ. ເອົ້າ ອັນນີ້ກໍຮອດປາກຮ່ອມເນາະ ທາງເຂົ້າບ້ານເຮົາ ກໍເຂົ້າໄປອີກ 12 ກິໂລແມັດ ພໍ່ແມ່ພີ່ນ້ອງເອີຍ. ເຂົ້າມາຫົນທາງກໍຈະ ໂອ້ຍ ວ່າແຕ່ສີຊັອກໂກແລັດເນາະ ເປື້ອນ. ຂີ່ເຂົ້າມານີ້ ລົດຈັກນີ້ ໂອ້ຍ ຂີ່ບໍ່ດີ ລົ້ມຫົວແຕກພຸ້ນແລ້ວເນາະ ພໍ່ແມ່ພີ່ນ້ອງເອີຍ. ສະໄໝໂຄສົກທ່ຽວນີ້ກໍ ໂອ້ຍ ລົ້ມຫຼາຍເທື່ອເນາະ. ອັນນີ້ກໍເປັນຖະໜົນຫົນທາງເນາະ ໂອ້ຍ ຖືວ່າເຫັນທຳມະຊອກທຳມະຊາດເລີ່ມມາແລ້ວ ເຂົ້າມາບ້ານກໍຖືວ່າເລີ່ມຄັກແລ້ວເນາະ. ຄັນທາງມັນດີນີ້ ໂອ້ຍ ແຮ່ງຊິຄັກແລ້ວ ບ້ານໂຄສົກນີ້ນະ. ແຕ່ວ່າຫົນທາງມັນເປັນຈັ່ງຊີ້ນີ້ກໍຊ່າງມັນ ກໍຍັງວ່າພໍໄປໄດ້ເນາະ ພໍໄປພໍມາຢູ່ເນາະ ພໍໄປພໍມາ ໄປຫາຜູ້ແຊບຜູ້ສາວເດ້ເນາະ. ຢາກໄປໃສກໍໄດ້ໄປຢູ່ດອກ ຫົນທາງນີ້ກໍໄດ້ ແຕ່ວ່າໃຊ້ເວລາ 12 ກິໂລແມັດນີ້ ໃຊ້ເວລາເກືອບ 1 ຊົ່ວໂມງພຸ້ນໃດ໋ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ກໍເລີ່ມມາເຈີກັບຄວາມທ້າທາຍເນາະ ເຂົ້າມາມັນກໍຕ້ອງໄດ້ທ້າທາຍແດ່ຈັກໜ້ອຍເນາະ ຊິໄປຫຼູຢູ່ສະບາຍກໍເລີຍກໍບໍ່ໄດ້ເນາະ. ເອົ້າ ລົດຄັນນີ້ຊິເປັນຈັ່ງໃດ ວ່າໂຕນຂຸມໄປບາດໜຶ່ງເນາະ ກໍຊິເປັນປະມານນີ້ເນາະ. ເອົ້າ ກໍມາເລື້ອຍໆເນາະ ຖືວ່າໄປໄດ້ ແຕ່ວ່າໄປຊ້າເນາະ. ທາງເຂົ້າບ້ານໂຄສົກນີ້ ອ້າວເນາະ ໂຕນຂຸມອີກແລ້ວ ລົດຄັນນີ້ກໍໄດ້ເນາະ. ເຈົ້າຂອງລົດນີ້ຄືຊິກັ້ນໃຈເນາະ ແນະນຳເນາະ ໃຜຊິເອົາລົດມາ ມັນກໍຕ້ອງມີລົດ ມີການຂັບເຄື່ອນສີ່ລໍ້ເນາະ. ນີ້ແບບລົດລຸງໂຄສົກນີ້ເນາະ ໂອ້ຍ ໄປແບບພະເອກໂລດແລ້ວເນາະ ຂັບເຄື່ອນສີ່ລໍ້ ຫຼືວ່າເຮົາເອີ້ນແບບລະບົບໂຟວິນເນາະ. ເນາະ ອັນນີ້ກໍຊິເປັນທາງຜ່ານເນາະ ເປັນໝູ່ບ້ານທາງຜ່ານ ກະເຮືອນຊານບ້ານຊ່ອງຂອງປະຊາຊົນເຂດນີ້ກໍຊິເປັນປະມານນີ້ເນາະ. ເປັນເຮືອນຫຼັງນ້ອຍເນາະ ບໍ່ມີກຳແພງເດີ ເຮືອນແຖວນີ້ເນາະ ຊິເນັ້ນແບບຫຼັກຮົ້ວເນາະ ຫຼັກຮົ້ວໄມ້ເນາະ. ຖະໜົນຫົນທາງກໍຊິເປັນແບບນີ້ ຖະໜົນພາຍໃນບ້ານ ກໍຢູ່ກັນແບບລຽບງ່າຍ ລຽບງ່າຍເນາະ. ກະດີແຕ່ວ່າມີໄຟຟ້າໃຊ້ເນາະ ແຖວນີ້ມີໄຟຟ້າ ມີສັນຍານໂທລະສັບເນາະ. ແຕ່ວ່າຄັນຍາມໄຟດັບນີ້ກໍສັນຍານກໍບໍ່ມີເນາະ ພໍ່ແມ່ພີ່ນ້ອງເອີຍເນາະ ກໍຕາມສະພາບແວດລ້ອມເນາະ. ເອົ້າ ກະແຖວນີ້ກໍທາງເພ ແຕ່ວ່າເພິ່ນໄດ້ທຳການສ້ອມແປງໄປແລ້ວເນາະ ຫວ່າງອາທິດກ່ອນໆເນາະ. ກໍຖືວ່າຂະໜາດວ່າແປງແລ້ວເນາະ ແປງເອົາພໍແຕ່ແບບມັນທ່ຽວໄດ້ ພໍ່ແມ່ພີ່ນ້ອງເອີຍ. ສ່ຳໄປຫາຜູ້ສາວລົງຕະຫຼາດຕະເລເນາະ ລົງໄປໂຮງໝໍໂຮງໝໍໄດ້ ກໍຖືວ່າໂອເຄເນາະ. ຊິໃຫ້ມັນທາງລຽບ ທາງປູຢາງ ທາງຄອນກຣີດ ກໍຍັງບໍ່ທັນໄດ້ເທື່ອເນາະ ມີແຕ່ອົດທົນເນາະ. ເກີດມາເປັນຄົນບ້ານຫ້ວຍເຕົ່ານີ້ຕ້ອງອົດທົນແດ່ເນາະ. ບ້ານໂຄສົກນີ້ກໍລືມບອກເນາະ ຊື່ບ້ານຫ້ວຍເຕົ່າເດີ ບ້ານຫ້ວຍເຕົ່າໜອງບອນເດີ. ໃຜຢາກມາຢ້ຽມມາຢາມກໍມາໄດ້ເດີເນາະ. ຢູ່ບ້ານເຮົານີ້ກໍເປັນບ້ານໃນເນາະ ບໍ່ແມ່ນບ້ານນອກເດີ. ດຽວໃຜມາວ່າບ້ານນອກ ບ້ານນອກນີ້ເຮົາຄຽດໄດ໋ເນາະ. ມັນເປັນບ້ານຢູ່ທາງໃນເນາະ ເນາະ. ນີ້ເປັນໃດ ຖະໜົນຫົນທາງກໍທ່ຽວຈັ່ງຊີ້ແຫຼະເນາະ. ແຕ່ລະປີກໍຊິເປັນຈັ່ງຊີ້ແຫຼະ ຍາມແລ້ງກໍຝຸ່ນ ຍາມຝົນກໍຝົນຕົກ ທາງເລະທາງເປື້ອນ. ໂອ້ຍ ບ້ານໂຄສົກນີ້ ຂະໜາດ ຊ້ຳໄດ້ອອກໄປເຮັດເພງ. ແຕ່ກີ້ນີ້ ໂອ້ຍ ຂີ່ລົດລົ້ມສາມເທື່ອເນາະ. ມີເທື່ອໜຶ່ງໄປຊື້ເຄ້ກວັນເກີດ ໂອ້ຍ ໜ້າເຄ້ກເລະເບິດວ່າຊັ້ນ ຊ້ຳມາຮອດເຮືອນ. ໂອ້ຍ ແຕ່ກີ້ເນາະ ໄປຊື້ເຄ້ກຢູ່ປາກເຊມາເປົ່າຢູ່ຫ້ວຍເຕົ່າ ລະງຶດເນາະ. ຫາແຕ່ແນວເຮັດເນາະ ບ້ານໂຄສົກນີ້ກໍໄດ້ເນາະ. ອັນນີ້ກໍເປັນຂຸມເປັນຂີ້ຕົມ ໂອ້ຍ ບໍ່ຈັກຊິເອີ້ນແລ້ວ ຈະມັນອຶກກະທຶກເນາະ ຫົນທາງນີ້ ຖືວ່າເປ່ເພເນາະ. ແຕ່ວ່າກໍໄປ ມີງານມີຫຍັງນີ້ໄປບໍ່ຂາດ ໄປຢ່າງດຽວເນາະ. ມ່ວນເນາະ ຂີ່ລົດນີ້ກໍໄດ້ ເຖິງວ່າຈະໃຊ້ເວລາດົນແດ່ເນາະ ດົນພໍສົມຄວນ ເພື່ອຊິຮອດໝູ່ບ້ານນີ້ກໍໃຊ້ເວລາດົນຄືໂຄສົກວ່າຫັ້ນແຫຼະເນາະ. ໂອ້ຍ. ຕິດກ້ອງວົງຈອນ ແມ່ນໆ ເລີຍກາງເວັນກໍໄດ້. ນັ້ນແຫຼະ. ມາຖອດເຂດປະເພດ. ເດີ ມິນນີ້ບໍ່ໄດ້ມາເດີ ມິນນີ້ນອນຄືນ. ອໍ ຮອດແລ້ວເນາະ ຮອດແລ້ວ ຮອດແລ້ວ. ມິນນີ້ບໍ່ໄດ້ມາເດີ ມິນນີ້ຢູ່ເຊ. ເອີຍ ສະບາຍດີ ສະບາຍດີ. ຮອດແລ້ວເນາະ ເຮືອນປ້າແລ້ວ ເຮືອນປ້ອມຍັງຢູ່ລຸ່ມເນາະ. ຮອດບ້ານແລ້ວ ຫ້ວຍເຕົ່າຊິຕີ. ນີ້ເຮືອນປ້າເຮົາເປັນຮ້ານຂາຍເຄື່ອງ. ນີ້ກໍເປັນວັດທາງຫຼັງ ເປັນວັດ. ໄປທາງນັ້ນກໍໄປທາງບ້ານອື່ນເນາະ ຈະຍາວໄປເລີຍ. ກໍທາງໄປໂຮງຮຽນເນາະ ກໍທາງນັ້ນແຫຼະເນາະ. ແມ່ນ ເປັນປ້ຳນ້ຳມັນ ປ້ຳນ້ຳມັນທີ່ແບບອິ້ວ ອິ້ວແລ້ວກໍຂາຍເປັນລິດເນາະ ລິດໜຶ່ງ 2 ລິດ 3 ລິດ ຈັ່ງຊີ້ເນາະ. ແຕ່ດົນລະ ເປັນຫ້ອງຂາຍຢານ້ອຍໆ ຫ້ອງຂາຍຢາເນາະ. ນີ້ເປັນຢາເປັນຫຍັງ. ໂລເທົ່າໃດເຈ້ມື້ນີ້? ມື້ນີ້ລາຄາຢູ່ທີ່ 21 500 ກ່ອນ ເຂົາວ່າກາເຟລົງ. ໂອ້ ລົງລາຄາເນາະ ຕະຫຼາດ ວ່ານີ້ໄດ້ 23 ຢູ່. ແຕ່ວ່າຕະຫຼາດຫຸ້ນເຮົາກໍລາຍງານສະຖານະການເນາະ. ນີ້ເປັນຫ້ອງຄອມພິວເຕີເນາະ ແຕ່ກ່ອນໄວ້ປິ່ນຮູບ ປິ່ນເອກະສານ ຮັບເຮັດບັດເຊີນ ຫຍັງຕ່າງໆ. ປ້ອມກໍນັ່ງຢູ່ນີ້ແຫຼະ ແຕ່ລະມື້ ຍາມແລງເລີກໂຮງຮຽນມາເນາະ ກັບອ້າຍເຮັດ ຖ່າຍຮູບຕິດບັດແດ່ ເຮັດນັ້ນເຮັດນີ້ເນາະ ຊ່ອຍອ້າຍ. ນີ້ ນັ່ງ ບ່ອນນີ້ນີ້ເຄີຍເປັນບ່ອນເຮົາອັດເພງ ບ່ອນນີ້ນະ ກັບຄອມໜ່ວຍນີ້ແຫຼະ. ຄອມນີ້ CPU ນ້ອຍໆເນາະ ແບບລຸ້ນເກົ່າແຮງນະ ແຕ່ດົນລະ. ອັດເພງວັນເຫງົາໆ ອັດຈັ່ງຊີ້ແຫຼະ. ຕັ້ງໄມຢູ່ນີ້ເນາະ ຕັ້ງໄມນະຢູ່ນີ້ ໄມມັນແບບຊິໜີບໂຕະ ສູງປະມານນີ້ເນາະ ແລ້ວໄມຫັ້ນມັນດູດສຽງໂຄດແຮງ ດູດສຽງແບບແຮງໆ ແຮງອີ່ຫຼີຫຼໍ ແບບສຽງລົບກວນຫັ້ນນະ ມັນດູດເອົາເບິດ. ປົກກະຕິສຽງໄມຄອນເດນເຊີເນາະ ໄມເນາະ ຕົວໄມນີ້ ມັນຊິດູດເອົາສຽງແຕ່ອ້ອມໆ ໃກ້ໆຂອງມັນ ເວລາເຮົາເອົາປາກໄປຈູ່ ມັນຈະຊິດູດເນາະ. ແຕ່ວ່າໄມຕົວນັ້ນດູດປານພີ້ໆ ບັດທ່ອນນະ ຮ້ອງສຽງສູງ ຮ້ອງວ່າ ກໍໄດ້ແຕ່ຫວັງວ່າອີກບໍ່ດົນຈະມີໜຶ່ງຄົນທີ່ເຂົ້າມາເປັນຄູ່ຊີວິດ. ໂອ້ ສຽງອັນນັ້ນຂະໜາດເນາະ ຕອນນັ້ນ ກໍເລີຍໄດ້ເປັນເພງນັ້ນໄດ໋ເນາະ ເພງວັນເຫງົາໆ. ດຽວຊິມາຣີວິວແຕ່ລະຈຸດແຕ່ລະຫຍັງໃຫ້ເບິ່ງເນາະ. ມື້ນີ້ເບິ່ງຄ່າວໆ ມື້ນີ້ເປັນມື້ເດີນທາງມາ. ອັນນີ້ກໍເປັນຮ້ານເນາະ ອັນນີ້ເປັນຄ້າຍໆວ່າເປັນໂຕະນັ່ງຖ້າລູກຄ້າ ຂາຍກາເຟກໍຂາຍເປັນຊອງເນາະ ມາຂາຍຍ່ອຍ ນີ້ຊອງເປັນຊອງ ຈາກຖົງໃຫຍ່ມາແກະຂາຍຍ່ອຍ. ນີ້ເປັນພວກຢາສູບເນາະ ໜັງ ອັນນີ້ບໍ່ແມ່ນນ້ຳດື່ມເດ້ນີ້ ເຫຼົ້າເນາະ ເຫຼົ້າຕົ້ມ ເຫຼົ້າຫົວເສືອ ເຫຼົ້າຕົ້ມ. ນີ້ມີແມສ ນີ້ແວ່ນຕາເນາະ ບໍ່ແມ່ນແວ່ນຕາແຟຊັ່ນດອກ ໃສ່ເພື່ອໃສ່ຕັດຫຍ້າ. ບ້ານເຮົາຍາມຝົນນີ້ ລະດູການຕັດຫຍ້າເນາະ. ຂະໜົມ ຂະໜົມນີ້ໜ້າຈະຖົງລະ 2000 3000 ແລ້ວບໍ່ ດຽວນີ້ ບໍ່ແນ່ໃຈ. ສອງ ແຕ່ກີ້ຖົງລະພັນນັ້ນແຫຼະ ພວກນີ້ຖົງລະພັນ 1000 ກີບຈັ່ງຊີ້ເນາະ. ມາຫາຍ ມາຫາຍຂາຍ ກໍຂາຍແບບນີ້ມາແຕ່ໃດລະເດ້ເນາະ. ນ້ອງອອມຊັບເດ້ ຕົວນີ້ ນ້ອງອອມຊັບ ຕອນນີ້ມີອອມສິນເນາະ ສະໄໝເຮົາບໍ່ທັນມີເດ້ນີ້ເນາະ. ມີໄຂ່ ໄຂ່ກໍຂາຍເປັນໜ່ວຍ ນີ້ ຂາຍໜ່ວຍ ໜ່ວຍໜຶ່ງກໍຂາຍ. ຂະໜົມ 2000 3000 4000 5000 ແລ້ວແຕ່ເນາະ. ຂະໜົມ ຂອງຫຼິ້ນເດັກນ້ອຍ ນີ້ເນາະ ຂາຍເຄື່ອງຍ່ອຍເຮືອນປ້າ. ກໍຊິເປັນພວກນ້ຳມັນເຄື່ອງເນາະ ນ້ຳມັນເຄື່ອງໃສ່ລົດຈັກແດ່ ຈັກຕັດຫຍ້າ ໂນ່ນນີ້ນັ້ນ. ມີຮອດຢາເສັ້ນເນາະ ນີ້ ຢາເສັ້ນ ເອົາໃສ່ເປັນຖົງ ປັກສຽບຈັ່ງຊີ້ ເນາະ. ເຄື່ອງໄຟຟ້າ ໂຊນນີ້ຊິເປັນເຄື່ອງໄຟຟ້າ ເຫຼັກຕະປູ ເອົາ ນີ້ ຈັກຕັດຫຍ້າ ເອົາ ຕັດຫຍ້າກໍມີເນາະ. ບັດນີ້ມີຈັກຕັດຫຍ້າ ມີນັອດ ນີ້ ນັອດ 10 ນັອດ 20 ນັອດອີ່ຫຍັງຢູ່ນີ້ ສຳມະປິ ມີຮອດນັອດຈັບຫຼັກໄຟຟ້າພຸ້ນເນາະ. ນີ້ເປັນໃດ ຫ້ວຍເຕົ່າເດ້ນີ້ ຫ້ວຍເຕົ່າເນາະ. ມີກະແຈ ກະແຈໃສ່ນັ້ນໃສ່ນີ້ ມີລູກຫວ່ານເນາະ. ໂອ້ ຂາຍຄົບ ເຄື່ອງລົດ ດອກຈົນໃຫຍ່ເນາະ ມີເບິດຢູ່ນີ້ ນັບແຕ່ໂຄມໄຕປາເນາະ ມີເບິດ. ນີ້ເນາະ ຣີວິວແບບຈິງຈັງ. ນີ້ປ້ຳນ້ຳ ນີ້ເດ້ ປ້ຳນ້ຳທີ່ມັນດູດນ້ຳແບບນີ້ເນາະ ປ້ຳ ສາຍໄຟເນາະ. ເປັນຮ້ານຂາຍເຄື່ອງຍ່ອຍ ທີ່ຂາຍເຄື່ອງຫຼາຍ ເພາະວ່າບ້ານເຮົາເຂົ້າມາໃນ ມັນບໍ່ຄ່ອຍມີໃຜຂາຍເຄື່ອງແບບອີ່ຫຍັງຈັ່ງຊີ້ຫຼາຍດອກເນາະ. ເບື້ອງນີ້ ມາເບື້ອງນີ້ຕໍ່ ເບື້ອງນີ້ຊິເປັນເຄື່ອງກໍ່ສ້າງກໍມີບາງສ່ວນເນາະ ເປັນປູນ ນີ້ປູນ ເປັນປຸຍ ອັນນີ້ປຸຍ ຫວດ ອັນນີ້ມັນມີຫວດຢູ່ນີ້ເນາະ ຫວດຈະມາຢູ່ເບື້ອງນີ້. ອັນນີ້ເປັນພວກຢາກະເສດເນາະ ກະເສດ ກະເສດ ຕົວນີ້ກໍເປັນແບບພວກປຸຍ ປຸຍຂຽວໃສ່ບຳລຸງເນາະ ຕົ້ນນັ້ນນີ້ຂອງທ່ານ. ມີໃນຜັກ ມີທຸກຢ່າງເນາະ ເປັນໃນຜັກ ໝາກອຶ ໝາກແຕງ ໝາກເຂືອ ຜັກກາດ ຜັກສະຫຼັດເດີ ມີຫົວອາຫານນົກອຽງເນາະ ຄົບ ມີກະຕຸກນ້ຳ ໃສ່ນ້ຳໄປສວນ ມີເຊືອກຟາງ ມີກະຊາມ ມີຮຳເນາະ ໄວ້ເກືອໝູ ເກືອເປັດ ເກືອໄກ່ ຮຳອ່ອນ ມີກຸບໄວ້ໃສ່ບັງແດດເນາະ ມີປຸຍ ປຸຍຂາຍເປັນກິໂລ ອ້າວ ຂາຍເປັນໂລກໍຂາຍ ມີຫົວອາຫານໝູ ຫົວອາຫານໄກ່ ຫົວອາຫານປາ ເນາະ ຄົບຊຸດແບບນີ້. ອັນນີ້ກໍຊິເປັນເຫຼັກເສັ້ນເນາະ ເຫຼັກເສັ້ນເນາະ ປະມານນີ້. ອັນນີ້ເປັນກະສອບ ອັນນີ້ເປັນເຊືອກນ້ອຍ ເປັນກະທຸງ ເປັນລໍ້ເນາະ ລໍ້ກໍ່ສ້າງກະມີ ເປັນທໍ່ ທໍ່ນ້ຳເນາະ ຈົນນ້ອຍຫາໃຫຍ່ເນາະ ກະຊິມີເຫຼັກ ເຫຼັກນ້ອຍເຫຼັກໃຫຍ່ມີອີກເນາະ. ອັນນີ້ສາຍພານ ສາຍພານລົດເນາະ ຄົບ. ນີ້ແຫຼະ ຕອນປ້ອມຢູ່ບ້ານ ຕອນຍັງນ້ອຍເນາະ ຕອນຊ່ວງຍັງຮຽນກໍຊິຕື່ນມາເປີດຮ້ານກັບຊອຍປ້າ ກໍປະມານ 6 ໂມງ 6 ໂມງເຊົ້າ ກໍມາ ກໍແຕ່ງໂຕອາບນ້ຳໄປໂຮງຮຽນຮຽບຮ້ອຍ ແລ້ວກໍມາຂາຍເຄື່ອງ ຮອດ 7 ໂມງເຄິ່ງ ແລ້ວກິນເຂົ້າເຊົ້າ ແລ້ວກໍໄປໂຮງຮຽນເນາະ 7 ໂມງ 40 ໄປໂຮງຮຽນຊີ້ເນາະ. ເອົາ ຣີວິວຄ່າວໆປະມານນີ້. ຕໍ່ໄປຊິໄດ້ເອົາເຄື່ອງລົງກ່ອນບາດນີ້ເນາະ. ເອົາບັດທີ່ລົງກ່ອນ. ຄືເຂົ້າມາທາງນີ້ເຂົ້າປະ. ມັນຫັກນີ້ ໂອ້ ເນາະ ຂົນເຄື່ອງມາຂາຍ ແຕ່ລະອາທິດກໍຊິມີການອອກຕະຫຼາດຈັ່ງຊີ້ເນາະ ໄປປາກເຊ ແຕ່ລະອາທິດໄດ໋ ທຸກທິດເລີຍໄດ໋ ຕ້ອງໄປເນາະ ເສົາອາທິດນີ້ ໄປຊື້ເຄື່ອງມາຂາຍ ມີຢາງລົດ ເຮົາຊິພາເມືອເຮືອນເນາະ ພາເມືອເຮືອນ ເຮືອນເຮົາຢູ່ລຸ່ມອີກບ່ອນໜຶ່ງເນາະ ຢືມລົດລຸງໄປ ເອົາເຄື່ອງລົງກ່ອນເນາະ ຈົນຊິເອົາລົດມາສົ່ງປ້າ. ແຍະທາງລົງເມືອເຮືອນເນາະ ປະມານ 2 ນາທີເນາະ ບໍ່ດົນດອກ 2 ນາທີກໍຮອດລະ. ເດັກນ້ອຍຫາກໍເລີກໂຮງຮຽນ. ນີ້ບ້ານເນາະ ເຮືອນຍ່າ ເຮືອນຍ່າ ເບິ່ງຊ້າຍມືນີ້ເນາະ ນີ້ເຮືອນເຮົາ ຂວາມືນີ້ ມີອ້າຍມາຢູ່ ນີ້ເຮົາເຮືອນ ອໍ ຮອດແລ້ວ ນີ້ກໍລົດອ້າຍເນາະ ລົດທາງບໍ່ມີດອກແນວນີ້ ນີ້ເນາະ ຖ່າຍມຸມໜ້າບ້ານກໍຊິເປັນຈັ່ງຊີ້ ແມ່ນເຮືອນແລກໆເລີຍ ແຕ່ກ່ອນບໍ່ທັນມີທາງໜ້ານີ້ ບໍ່ທັນມີ ເປັນເຮືອນໄມ້ເກົ່າໆເນາະ ໄມ້ກໍ່ລຸ່ມ ແລ້ວກໍໄມ້ທາງເທິງ ກໍເປັນລົດຂອງອ້າຍເນາະ ມີແຕ່ຄອບຄົວອ້າຍຢູ່ນີ້ ເປັນຫ້ອງເກັບເຄື່ອງ ເລາະ ນີ້ເປັນຕົ້ນທຸລຽນເນາະ ມັນຫັກລະ ທຸລຽນ ນີ້ຕົ້ນມັນ ອໍ ແຕ່ກ່ອນມັນກໍຊິເປັນໝາກເນາະ ເປັນໝາກ ຍາມມັນໝາກເຮົາກໍຖ້າມັນຫຼົ່ນປຸ ແລ້ວມັນກໍຕົກລົງດິນນີ້ ແລ້ວເຮົາກໍກິນ. ໂອ້ ຕົວນີ້ເຮັດໃໝ່ ເຮົາກໍເຫັນ ເຮົາກໍເຫັນຕົວນີ້ ຕົວນີ້ເຮົາກໍເຫັນ ບ່ອນຕາກຄອກຕາກເຄື່ອງເນາະ ໂອ້ ເຮັດໃໝ່ເດ້ນີ້ ໃໝ່ ເຮັດໃໝ່ ປ້ອມຫາກໍເຫັນຄືກັນເນາະ ບໍ່ໄດ້ມາບ້ານດົນ. ໂອ້ ນີ້ອ່າງລ້າງມືເນາະ ໄວ້ຮັບແຂກ ໂຖຍ່ຽວ ໂອ້ ເຮັດຄັກແທ້ວະ ໂຖຫຍອກໂຖຍ່ຽວ ເນາະ ໄວ້ຮັບແຂກເນາະ ນີ້ກໍຍັງເປັນໄມ້ເກົ່າ ຕົວນີ້ກໍເປັນໄມ້ເກົ່າເນາະ ກໍໄດ້ຕໍ່ເຕີມ ກໍໄດ້ຕໍ່ເຕີມມາຫຼາຍເນາະ. ໂອ້ ຮູ້ສຶກວ່າມີຫ້ອງນ້ຳເຮັດໃໝ່ ເບິ່ງເນາະ ເບິ່ງກ່ອນ ຫ້ອງນ້ຳເຮັດໃໝ່ເປັນແນວໃດ. ໂຢ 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 ຄັກແທ້ ຕິດກະໂຫຼບັກງາມໆເນາະ ເຮັດໃໝ່ນີ້ ຕິດກະໂຫຼງາມ ງາມກວ່າຫ້ອງນ້ຳຢູ່ທາງໃນອີກເນາະ ເຮີໆ ໄວ້ຮັບແຂກຕົວນີ້ ຮັບແຂກ ຢາກໃຊ້ເອງກໍໃຊ້ເນາະ ແຕ່ວ່າໜ້າຈະໃຊ້ທາງໃນຫຼາຍກວ່າ ສະດວກກວ່າເນາະ. ກໍຊີ້ເນາະ ເຮືອນເຮົາກໍໄດ້ ແຕ່ວ່າມັນກໍບໍ່ໄດ້ຢູ່ບ້ານ ແຕ່ກີ້ກໍຢູ່ຈົນໄປຮຽນຕໍ່ເນາະ ແລ້ວກໍບໍ່ຄ່ອຍໄດ້ມາບ້ານເລີຍ. ນີ້ ມຸມນີ້ ມີເຄື່ອງສຽງນຳເນາະ ຕູ້ໃຫຍ່ນີ້. ອັນນີ້ກໍເປັນແຣັກ ອ້າຍເຮົາມັກເຄື່ອງສຽງເນາະ ນີ້ ເປັນແລັກເນາະ ເປັນຊຳວົງອີເລັກໂທນໜ້ອຍ ດັງຕຸ່ມຕາມຕຸ່ມຕາມມາເລີຍເນາະ. ບ່ອນນີ້ກໍຈອດລົດຈັກເນາະ ເອົາລົດຈັກມາຈອດ ພື້ນເຮືອນກໍຊິເປື້ອນແດ່ໜ້ອຍໜຶ່ງ ເຮົາຈອດລົດ. ທາງໃນ ແຕ່ກ່ອນຕູ້ຊັກເຄື່ອງຊິຢູ່ນີ້ ແລ້ວບ່ອນທີ່ກໍ່ທາງນອກແມ່ນຢູ່ເບື້ອງນັ້ນເນາະ ເມື່ອກີ້ນີ້ ອອກໄປທາງນັ້ນ. ກໍເບິ່ງເຮືອນຄົວເນາະ ເຮືອນຄົວເຮັດໃໝ່. ວ້າວ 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 ເນາະ. ໄຟດັບບໍ່ຕອນນີ້? ດັບມາປະມານ 2 ໂມງ. ດັບແຕ່ຄືນ. ນີ້ ມັນຕິດກະໂຫຼເນາະ ແລ້ວກໍກໍ່ມາໃໝ່ ກໍຊິໃຊ້ສະດວກສະບາຍຂຶ້ນ. ແຕ່ເກົ່າກໍຊິເປັນບໍ່ໄດ້ຕິດກະໂຫຼເນາະ ເປັນພື້ນຊີເມັນ ແລ້ວກໍຊິເປັນເຕົາໄຟຢູ່ນີ້ ແລ້ວຄວັນມັນກໍຊິຂຶ້ນເນາະ ມັນເຮັດໃຫ້ຝາດຳໆແບບນີ້ແຫຼະ. ຍັງບໍ່ທັນໄດ້ທາສີໃໝ່. ສະພາບຍັງດຳໆ. ຕູ້ເຢັນໂຕນີ້ກໍຕັ້ງແຕ່ເຮົາເກີດພຸ້ນແຫຼະເນາະ ແຕ່ວ່າໃຊ້ມາຍາວນານ ຈົນສາຍຕ້ອງໄດ້ແຕ່ງເອົາ ສາຍແຕ່ງໃຫ້ມັນຕິດ. ບໍ່ໄດ້ມາເຮືອນ ບໍ່ໄດ້ມາບ້ານດົນແລ້ວເນາະ ແປກຫູແປກຕາເນາະ. ຊິພາມາເບິ່ງເທິງເຮືອນ ນັ້ນກໍຫຼານສາວ. ໂອ້ ເບິ່ງຫຼານສາວກ່ອນ ຫຼານສາວ ຫຼານສາວ ເຮັດຫຍັງ? ຫຼິ້ນເກມ. ຫຼິ້ນເກມ. ຫຼານສາວເນາະ ຊື່ຫຍັງ? ປາຍຟ້າ. ຊື່ປາຍຟ້າ. ຮຽນຫ້ອງໃດລະ? ປ.3. ຮຽນຫ້ອງ ປ.3 ແລ້ວເນາະ ຫຼານສາວເນາະ. ອັນນີ້ກໍເປັນຕູ້ໂຊ ຕູ້ໂຊເນາະ ຄັນຊິວ່າ ຈະມີໂທລະທັດໃຫຍ່ໜ້ອຍໜຶ່ງເນາະ ເຊິ່ງໜ້າຈະເບິ່ງບໍ່ໄດ້ລະ ໜ້າຈະເພແລ້ວ. ແລ້ວກໍອັນນີ້ກໍເປັນຈອກເຈີກອີ່ຫຍັງກໍມາໃສ່ແດ່ເນາະ ຕາມບ້ານຕາມສະໄຕ ສະໄຕບູຮານ ປະມານນີ້ພຸ້ນແຫຼະເນາະ. ຄັນວ່າປ້ອມໄດ້ມີໂອກາດມາຢູ່ບ້ານ ຈຶ່ງຢາກຕົບແຕ່ງເຮືອນງາມໆ ງາມໆ ຄັກໆ ທັນສະໄໝເນາະ. ແຕ່ວ່າຕອນນີ້ກໍຕາມພາສາບ້ານນອກບ້ານນາເຮົາ ເປັນໄປຢູ່ ອ້າຍເຮັດຮົ້ວເຮັດສວນເນາະ. ນີ້ເປັນຫ້ອງ ຊິມີສາມຫ້ອງເດ້ ຈະແມ່ນຫ້ອງເອື້ອຍຫ້ອງອ້າຍເນາະ. ອັນນີ້ແມ່ນຫ້ອງເຮົາ ມາເບິ່ງຫ້ອງ ແຕ່ກ່ອນປະຕູບໍ່ໄດ້ເປັນແບບນີ້ເນາະ ມັນຊິເກົ່າກວ່ານີ້. ອັນນີ້ເຮົາກໍປ່ຽນໃໝ່ເນາະ ຕັນຕັນແທນ ເດ້ ຫ້ອງເກົ່າເຮົານອນເນາະ ເປັນ ບໍ່ມີອີ່ຫຍັງປູ ມີແຕ່ໄມ້ແປ້ນ ມີແຕ່ໄມ້ແປ້ນເນາະ. ນີ້ກໍໄມ້ແປ້ນ ຕຽງກໍມີຕຽງເນາະ ແຕ່ວ່າໃສ່ເສື່ອ ນີ້ປູເສື່ອເນາະ ເສື່ອເກົ່າໆ. ທັນມີຕຽງເນາະ ຢາກມີເງິນຊື້ຕຽງຢູ່ ຢາກໄດ້ຕຽງໃໝ່ຢູ່ເນາະ ແຕ່ຄັນຊິຊື້ເຮົາກໍບໍ່ຄ່ອຍໄດ້ຢູ່ນະ ກໍເລີຍ ໂອ້ ກໍເສຍດາຍເງິນເນາະຊິຊື້. ເທິງໆກໍບໍ່ມີເພດານ ເປັນສັງກະສີເລີຍ ສັງກະສີແບບນີ້ເລີຍ. ນີ້ອາກາດເຢັນເລີຍເນາະ ບາງທີກໍຝົນ ເມັດຝົນພະເຂົ້າມາ ຍາມແບບຝົນມັນແຮງ ທາງຫຼັງກໍຊິເປັນຈັ່ງຊີ້. ວິວດີຢູ່ເນາະ ຄັນຊິວ່າກໍໄດ້. ນີ້ເປັນປ່າທາງຫຼັງ ເນາະ ຄວາມສວຍງາມຢູ່ເທິງຫຼັງຄາເຮືອນເຮົານີ້ເອງ. ເປັນໃດ ຄັກບໍ່ລະ? ຄັກຢູ່ເດ້ເນາະ ເນາະ. ອ່ະ ປິດໄວ້ ໄປຣີວິວຫ້ອງໃໝ່. ຄິດຮອດເຮືອນເນາະ ບໍ່ໄດ້ມາດົນ ຄິດຮອດ. ໂອ້ຍ ມີໂອກາດປ້ອມຢາກມາແປງເຮືອນຫຼັງນີ້ເດ້ ຢາກໃຫ້ມັນງາມໆ ຢາກໃຫ້ແບບແຕ່ລະຫ້ອງນີ້ມີເສື່ອບ່ອນຢູ່ບ່ອນນອນເນາະ. ນີ້ມີບ່ອນນອນ ມີເພດານເນາະ ຢາກເຮັດ. ນີ້ກໍເປັນເຄື່ອງທີ່ວ່າເວລາເຮົາມາບ້ານ ເຮົາກໍພໍໄດ້ເລືອກນຸ່ງຢູ່ໃນນີ້ເນາະ ແລະ ເຄື່ອງເລັກໆນ້ອຍໆເນາະ ປະຢູ່ນີ້ ເວລາມາບ້ານກໍພໍໄດ້ນຸ່ງບາງອັນ. ແລ້ວກໍມຸມນີ້ແມ່ນມຸມທີ່ເຮົາແຕ່ງເພງ ແຕ່ກ່ອນຍັງບໍ່ທັນມີຜ້າກັ້ນ ຊິເປັນປ່ອງຢ້ຽມຈັ່ງຊີ້ ຢ້ຽມຈັ່ງຊີ້. ແລ້ວກໍນີ້ໂຕະເຕົາລີດນີ້ເນາະ ໂອ້ ໃຫຍ່ແມງມຸມຂຶ້ນ ບໍ່ໄດ້ອະນາໄມເນາະ. ກະໂຕະເຕົາລີດໂຕນີ້ ກະນັ່ງເອົາຕັ່ງມານັ່ງຢູ່ນີ້ ແລ້ວກະແຕ່ງ ຂຽນເພງ ແຕ່ງເພງ ຄັກຢູ່ໄດ໋ເນາະ ຄັກຢູ່ໄດ໋ເນາະ. ຄັນຊິວ່າແຕ່ກ່ອນກະໄດ້ ໃຊ້ຊີວິດຫັ້ນນະ ຢູ່ບ້ານ ນັ່ງຂຽນເພງນັ້ນນີ້ ເລີກຮຽນມາ ຫຼືເລີກວຽກມາ ນີ້ເນາະ. ພາຍໃນເຮືອນເຮົາ ຊັ້ນສອງ ສອງຊິເປັນປະມານນີ້ເນາະ. ນີ້ກະເປັນທາງເທິງທີ່ວ່າງເປົ່າ ບໍ່ມີຫຍັງ. ນີ້ກະບໍ່ມີຫຍັງ ນີ້ກະເປັນຫິ້ງພະ ຫິ້ງພະທີ່ບໍ່ມີພະ ມີພະຢູ່ເນາະ. ເຮືອນເກົ່າ ເກົ່າແຮງເນາະ ເຮືອນເຮົາ. ຝາອັນນີ້ກະ ໂອ້ ເນາະ ແຕ່ສະໄໝ 10-20 ປີແລ້ວ ເປັນເຮືອນໄມ້ ແລ້ວກະໃສ່ຝາຢາງໃນການປູເນາະ. ຕູ້ກະຍັງມີແບບເກົ່າເຊີຍເນາະ ຕູ້ແບບເກົ່າ. ນີ້ແວ່ນເນາະ. ແລ້ວຫ້ອງນີ້ສີນີ້ຊິທາເປັນພິເສດ ເພາະວ່າເປັນຫ້ອງເກົ່າຂອງເອື້ອຍເນາະ ກ່ອນລາວຊິສ້າງຄອບຄົວ ລາວເອົາຜົວແລ້ວຕອນນີ້ເນາະ. ຫ້ອງນີ້ກະຊິຄືງາມໆຂຶ້ນແດ່ເນາະ ມີເພດານ ວ່າກະເກັບເຄື່ອງໄປໃນໂຕເນາະ ເຄື່ອງມັນຢູ່ບ່ອນນອນ ເພາະວ່າຫ້ອງນີ້ບໍ່ມີໃຜນອນນະ ນອນແຕ່ຫ້ອງດຽວເນາະ ຢູ່ເຮືອນນີ້ ມີແຕ່ຫ້ອງອ້າຍທີ່ຂ້າງໆເນາະ ທີ່ລາວນອນ. ເຮືອນນີ້ມີແຕ່ເທົ່ານີ້ເນາະ ຄົນຢູ່ ອ້າຍເອື້ອຍນ້ອງເຮົາກະອອກເຮືອນໝົດລະ ເຮົາກະໄປຢູ່ວຽງລະ. ແຕ່ວ່າຄັນເຮົາມາ ເຮົາກະຊິນອນຫ້ອງນີ້ເນາະ ເພາະວ່າຫ້ອງນີ້ມັນດີແດ່. ຍ້າຍຕຽງ ຍ້າຍຕຽງໂຕນີ້ ໂຕນີ້ເປັນເສື່ອ ເສື່ອສະປຣິງເນາະ ເສື່ອສະປຣິງທີ່ແບບ ຄັນແຕ່ກ່ອນກະນຸ່ມຫັ້ນແຫຼະເນາະ ກະນຸ່ມເຕີບຢູ່ ແຕ່ມັນກະເປັນສະປຣິງເຫຼັກເດ້ ສະປຣິງເຫຼັກ ເປັນສະປຣິງເນາະ. ແຕ່ດຽວນີ້ສະປຣິງມັນຕາຍແລ້ວ. ເສື່ອໂຕນີ້ປະມານຕັ້ງແຕ່ 10 ປາຍປີເນາະ ໜ້າຈະບໍ່ຕ່ຳກວ່າ 15 ປີ ຫຼື 17 ປີ ຕັ້ງແຕ່ເຮົາຍັງນ້ອຍເນາະ. ນອນຕຽງນີ້ ຢາກໄດ້ຕຽງໃໝ່ ຊື້ຕຽງໃໝ່ ມີເງິນແລ້ວມັນຊິຊື້ຕຽງໃໝ່ມາໃສ່ເຮືອນ ເວລາເຮົານອນ ແບບເວລາມາບ້ານ ມັນຈະນອນແບບ ນອນສະບາຍຫັ້ນນະ ມັນກະຊິສະບາຍເນາະ ຕຽງມັນນຸ່ມ ມັນກະຊິນອນສະບາຍແດ່. ໂຕນີ້ ເຄື່ອງຂອງ ນີ້ ຕອນຈະຊິອະນາໄມນີ້ເນາະ ແລ້ວກະນອນ ຕອນແລງມານອນນີ້ ມັນກະຊິອຸ່ນແດ່ເນາະ. ປະມານນີ້ຄ່າວໆ ສຳລັບຊັ້ນເທິງ. ໂອ້ ດຽວຊິພາໄປເບິ່ງເນາະ. ອັນນີ້ໂຕະກິນເຂົ້າ ໂຕະກິນເຂົ້າກະໂຕະໄມ້ຢ່າງດີເນາະ ງາມເຕີບ ງາມເຕີບ. ໂຕະຢູ່ໜ້າບ້ານເນາະ. ໄມ້ນີ້ຄັນຢູ່ບ່ອນອື່ນຄືຊິເປັນລາຄາເນາະ ແຕ່ຢູ່ບ້ານເຮົານີ້ມີຫຼາຍ ໄມ້ໃຫຍ່ໆຈັ່ງຊີ້ມີຫຼາຍເນາະ ມາເຮັດຕອກເຮັດໂຕະ. ຂ້າງເຮືອນກະບ່ອນນີ້ເຮັດປຸກໃໝ່ເນາະ ມຸງໃໝ່ ເປັນບ່ອນຈອດລົດ. ນີ້ຂ້າງເຮືອນ ແຕ່ກີ້ບໍ່ມີເດ້ ນີ້ວ່າມັນຍັງໃໝ່ໆຢູ່ ເຫຼັກເຮັດໃໝ່ຫວ່າງປີກາຍເນາະ. ນີ້ເປັນລົດເຈາະນ້ຳ ລົດເຈາະນ້ຳທີ່ໄວ້ເຈາະນ້ຳບາດານນີ້ເນາະ ເຫຼັກເປັນເຫຼັກຈັ່ງຊີ້ນີ້ເນາະ. ນີ້ກະຮົ້ວເຮືອນເຮົາ ແຄມຮົ້ວແຄມເຮືອນກະຊິປູກຂີງ ປູກຂ່າເນາະ ປູກຂ່າ. ອັນນີ້ໃບພູ ໃບ ຄ້ຽວໝາກ ຜູ້ເຖົ້າເນາະ ຈະຄ້ຽວໝາກ ເອົາໄປຄ້ຽວໝາກ. ອໍ ນີ້ກະເປັນຂ້າງເຮືອນຂ້າງຊານເນາະ ສະພາບແວດລ້ອມຂ້າງເຮືອນເປັນຈັ່ງຊີ້ ມີເບື້ອງນີ້ ມີເບື້ອງນີ້ເນາະ. ທາງນັ້ນກະເປັນທາງລົງໄປເປັນບ້ານເນາະ ເຮືອນເນາະ. ເນາະ ກະຈົບການຣີວິວເຮືອນເນາະ ປະມານນີ້ ໃຫ້ທຸກຄົນເບິ່ງ. ແມ່ນຫຍັງເປີດ? ຮະ? ບໍ່ແມ່ນໂທລະສັບຕິ? ບໍ່ ກ້ອງ ກ້ອງ ກ້ອງບໍ? ເອີ ເອົາເນາະ ເພິ່ນ ເອົາເດ້ເພິ່ນ. ຈົບການຣີວິວເຮືອນເນາະ ປະມານນີ້. ເຮືອນເຮົາ ອາກາດໜາວ ຕອນນີ້ໃສ່ເສື້ອກ້າມນີ້ໜາວເລີຍ ລົມພັດນີ້. ຝົນກໍຕົກໜ້ອຍໆເນາະ ອາກາດເຢັນ ມ່ວນເນາະ ມາເຮືອນ ມາບ້ານດີໃຈ. ຊື່ຫຍັງຫຼານຊາຍເນາະ? ອາກາດເຢັນ ດີໃຈໄດ້ມາບ້ານ ມ່ວນເນາະ ແຕ່ວ່າຂ້ອຍເຈັບແຂ້ວຕອນນີ້ ເຈັບແຂ້ວ ມັນກໍເລີຍຮູ້ສຶກມຶນໆຈັກໜ່ອຍ ແລະ ຄັນມີເງິນເນາະ ເພງດັງຊິມາແປງເຮືອນໂຕນີ້ໃຫ້ງາມໆເລີຍນະ. ເອົາ ສູ້ໆຕໍ່ໄປ ບາຍບາຍທຸກຄົນ ເຈີກັນຄລິບໃໝ່.